ຈັ່ງໃຊ້ໂຣໂບ. ໂຣໂບນີ້ມັນບໍ່ເຈັບ, ຍິງມັນກໍບໍ່ເຈັບ, ຍິງມັນກໍບໍ່ເຂົ້າ. ຖ້າເຈົ້າເຂົ້າມາໃກ້ມັນ ມັນກໍຍິງເຈົ້າ. ດັ່ງນັ້ນຄວາມເສຍຫາຍມັນມີນ້ອຍກວ່າຄົນ. ຄົນນະ ຄັນຖືກລູກປືນມັນ ໂອ້ຍ ໂລດ ມັນເຈັບໂລດ. ແຕ່ໂຣໂບນີ້ຖືກລູກປືນມັນເຊີຍຢູ່ ເພາະເຫຼັກ ມັນເປັນເຫຼັກ. ແລະມັນຍິງປືນ ແມ່ນໂຕໂຣໂບນັ້ນຍິງ. ບັງເກີບໍ່ຢູ່ໃສ ປືນນັ້ນ ດູເຊັດຂອງມັນຫັ້ນນະ ຕິດໃສ່ໂຣໂບນະ ມັນໃສ່ບຶມ ບຶມ ບຶມເຂົ້າໄປນີ້ ແປວ່າ ອັນນັ້ນ ແມ່ນຫຍັງກໍບໍ່ຢູ່ ກົກໄມ້ຂາດເປັນຕຸເປັນລາວ ຖືກຄົນກໍລຽບຮ້ອຍໄປໂລດ. ດັ່ງນັ້ນພີ່ນ້ອງ ຢູເຄຣນເຂົາທັນສະໄໝແລ້ວ ດຽວນີ້ນະ ເຂົາພັດທະນາໄປ. ແລ້ວກໍຂ່າວລ່າສຸດ ພີ່ນ້ອງ ຂ່າວລ່າສຸດນີ້ ປະທານາທິບໍດີໂດນັລ ທຣຳ ຍົກຍໍປໍປັ້ນຢູເຄຣນ. ໝາຍຄວາມວ່າເກັ່ງ ຍ້ອງຍໍເຊເລັນສະກີວ່າເກັ່ງແລ້ວ. ແລ້ວອາເມລິກາເລືອກຂ້າງຢູເຄຣນ ເລື່ອງສະໜັບສະໜູນຢູເຄຣນ. ນີ້ເປັນເລື່ອງໃໝ່ເດ້ພີ່ນ້ອງ ມັນເປັນເລື່ອງໃໝ່ເດ້. ແຕ່ກ່ອນນັ້ນນະ ເຈດີ ແວນ ກັບໂດນັລ ທຣຳ ນີ້ເວົ້າວ່າເຈົ້າບໍ່ມີຄາດ ຊີ້ໜ້າຊີ້ຕາເຊເລັນສະກີ. ເຊເລັນສະກີກໍອົດທົນ ບາກບັ່ນພະຍາຍາມ. ແຕ່ໃນຕອນນີ້ໂດນັລ ທຣຳ ຢືນຢູ່ຝ່າຍຢູເຄຣນແລ້ວ. ຍັງຈະມີອັນແປກໄປເລື້ອຍໆ ຍັງຈະມີອັນແຂງແຮງໄປເລື້ອຍໆ. ໂລກນີ້ຈະທັນມະນຸດ. ແລ້ວຍີ່ປຸ່ນ ຍີ່ປຸ່ນຜະລິດອາວຸດຊ່ອຍຢູເຄຣນ ແລະກໍຢູ່ຂ້າງຢູເຄຣນຊັດເຈນບາດນີ້. ນີ້ ຄັນມີຍີ່ປຸ່ນແລ້ວນະ ໝາຍຄວາມວ່າຣັດເຊຍນີ້ພົບທາງຕັນ. ແລ້ວອັງກິດ, ຝຣັ່ງເສດ, ອາເມລິກາ, ຢູໂຣບ, ນາໂຕ ແມ່ນຢູ່ຂ້າງຢູເຄຣນເບິດ ພີ່ນ້ອງ. ຣັດເຊຍເຈີໜັກແຫຼະ ເຈີງານໜັກໃນຕອນນີ້. ຝາກຂ່າວໄປບັກອັນໂຕນ ແລະ ທອງລຸນແດ່ເດີ. ໃຫ້ມຶງໄປຖືຫາງບັກປູຕິນຫຼາຍໆ. ໄປຖືຫາງຫຼາຍໆ. ພວກໃດທີ່ຖືຫາງຣັດເຊຍນັ້ນນະ ຈະຈ່າຍລາຄາແພງທີ່ສຸດໃນອະນາຄົດ. ພວກໃດທີ່ຍົມຣັດເຊຍນະ ມັນຈະຮູ້ສຶກ. ອັນນີ້ແມ່ນຂ່າວໃໝ່ໆ. ແລ້ວຂ່າວອີກອັນໜຶ່ງພີ່ນ້ອງ ຂ່າວວ່າທ້າວພູຂົງ ທ້າວພູຂົງ ສະຖານທູດລາວຢູ່ວໍຊິງຕັນນີ້ ໄດ້ມາແຊກແຊງວັດລາວຢູ່ທີ່ການາດາ ມາແຊກແຊງວັດລາວມົງເຣອານ. ຫົວໂຈກເພິ່ນກະຄະນະວັດ ປະທານວັດ ຄູບາໃນວັດ ຫົວໂຈກເພິ່ນນະ. ແລະພວກຫົວໂຈກທັງຫຼາຍນີ້ແລ່ນນຳກົ້ນທູດ ແລ່ນນຳບັກພູຂົງພີ່ນ້ອງ. ຢາກມາວັດເທບບັນດົນ ຢາກລອຍມາພີ່ນ້ອງ. ຂ້າພະເຈົ້າໄປຈອບຕອນກາງຄືນ. ຂ້າພະເຈົ້າ ແທນທີ່ຂ້າພະເຈົ້າຊິກັບມາໂລດ ຂ້າພະເຈົ້າກັບຄືນໄປຈອບເບິ່ງອີກ. ເພິ່ນຊິມາວັດເທບບັນດົນ ຊິມາປຸກປັ່ນຄູບາອາຈານໃນວັດເທບບັນດົນ. ບັກໜ້າຈືດໜ້າແຫຼມບໍ່ກ້າເອົາມາໂດຍຕົງ ເພາະມັນຈະເຈີຂອງດີ. ຖ້າມຶງໂລດ ມຶງແນ່ ມຶງເອົາມາໂລດວັນທີ 11 ບັກພູຂົງ ມຶງແນ່ ມຶງມາໂລດເດີ. ກູຖ້າມຶງເດັດຂາດໂລດ ມຶງມາ ມຶງເຈີຄັກໆໂລດ ບັກພູຂົງ. ຖ້າໃຫ້ມຶງມາ ຂົນມາເບິດວໍຊິງຕັນ ມຶງຂົນມາໂລດ. ໃຫ້ມຶງຂົນມາ ປະກາດພີ່ນ້ອງ ຜູ້ໃດເປັນນັກສູ້ ຜູ້ໃດເປັນນັກຮົບ ຈາກອາເມລິກາ ຈາກການາດາ ຈາກທົ່ວໂລກ. ຖ້າໄດ້ຍິນສຽງຮ້ອງຂອງຂ້າພະເຈົ້ານະ ພວກທ່ານມາເບິດ ມາຕອບໂຕ້ບັກທູດນີ້ນະ. ມັນເປັນໂຕແທນຄາດຕະກອນ. ມື້ໃດມັນເປັນໝູ່ເຮົາ ມື້ໃດມັນເປັນພວກເຮົາ ມື້ໃດມັນດີກັບເຮົາ ບໍ່ມີ. ຂ້າພະເຈົ້າບໍ່ເຄີຍເຫັນທູດລາວ ລັດຖະບານລາວດີກັບຄົນລາວ ບໍ່ມີ. ມີແຕ່ການຫຼອກລວງໄປຂ້າໄປແກງ ມີແຕ່ມ້າງເພເທົ່ານັ້ນ. ເຈດຕະນາຂອງມັນແລ້ວແມ່ນມ້າງເພ. ຂ້າພະເຈົ້າບອກວ່າວັດລາວານນັ້ນ ກາຍເປັນສູນກາງບັກທູດແລ້ວດຽວນີ້ນະ. ມັນເປັນສູນກາງທູດເລີຍເດີ. ມັນຮັບໃບຍ້ອງຍໍ. ວັດລາວານ ພະຢູ່ໃນວັດຫັ້ນກໍເປັນອັນດຽວກັນແຫຼະ ອັນດຽວກັນ ຊິເວົ້າແນວໃດກໍເວົ້າ ຂ້າພະເຈົ້າຕີລາຄາໄດ້ໂລດ. ບັກທູດ ມີການຕິດຕໍ່ທາງລັບ ມີການມາປະຊຸມທາງລັບ ຂ້າພະເຈົ້າເຫັນເບິດ. ປະກາດໃຫ້ຄົນລາວຕາສະຫວ່າງພີ່ນ້ອງ. ວັດລາວານກາຍເປັນສູນກາງແນວລາວມ້າງຊາດແລ້ວ. ບໍ່ແມ່ນເວົ້າໄດ໋ນີ້ນະ. ມີການເອົາໃບຍ້ອງຍໍແລ້ວ. ຂ້າພະເຈົ້າມີຫຼັກຖານ. ປະທານກໍມີໃບຍ້ອງຍໍ, ກຳມະການກໍມີໃບຍ້ອງຍໍ, ພວກຄົນຄະນະກໍມີໃບຍ້ອງຍໍ. ມີການແຊກຊຶມພີ່ນ້ອງ. ມັນຖືກະຕ່າອຸ້ມບາດມາເລາະແຫຼະ ເລາະຂໍແຜ່ເງິນແຫຼະພີ່ນ້ອງ. ບັກລາວແດງນີ້ນະ ມາຂໍແຜ່ເງິນແຫຼະ ສູນກາງວັດກາຍເປັນບ່ອນຂໍທານຂອງມັນ. ພີ່ນ້ອງຊາວພຸດຟັງເອົາ ພວກເຈົ້າ ພວກເຈົ້າຢາກໜ້າດ້ານໜ້າມຶນຄືມັນກະເຮັດ ຂ້າແກງເຂົາແລ້ວ ແລ່ນມາ ມາແຊກແຊງອີກ. ຂ້າພະເຈົ້າເກັບຫຼັກຖານໄວ້ເບິດພີ່ນ້ອງ ມີຫຼັກຖານ. ມັນຢາກມາວັດເທບບັນດົນ ເພາະວ່າວັດສອງວັດຢູ່ໃນນີ້ ວັດຄົນລາວນັ້ນນະ ມັນຢາກມາວັດເທບບັນດົນນີ້ ມັນຄາຂ້າພະເຈົ້າພີ່ນ້ອງ. ຕາມຄົນເວົ້ານີ້ນະ ເຂົາບອກວ່າຖ້າບໍ່ມີຂ້າພະເຈົ້າມັນມາແລ້ວ ຖ້າມັນບໍ່ມາບໍ່ໄດ້ກາງເວັນ ມັນຊິມາກາງຄືນ ໃຫ້ມຶງມາໂລດ ໃຫ້ມຶງມາໂລດ. ຂ້າພະເຈົ້າລໍຖ້າຢູ່ຫັ້ນແຫຼະ ເລາະຢູ່ໃນກະລາຫັ້ນແຫຼະ ກ້ອງຫັ້ນແຫຼະ. ຂ້າພະເຈົ້າລໍຖ້າຢູ່ ມຶງມາໂລດ ບັກຄູໂຂງ ມຶງມາໂລດ. ກູເຈີມຶງມື້ໃດນະ ມຶງບໍ່ລອດດອກ ມຶງມາໂລດ. ມຶງບໍ່ໄດ້ກັບວໍຊິງຕັນ ກູຊິຜູກມຶງໄວ້ຢູ່ໃນວັດຫັ້ນນະ ໃຫ້ມຶງມາໂລດ. ສາຂາສາວົກປີກຂອງມຶງນະ ໄປເຊີນກັນມາ ບັກໜ້າແຫຼມ ບັກໜ້າຈືດ ມຶງໄປເຊີນກັນມາ. ກູບອກແລ້ວ ກູປະກາດແລ້ວ ກູປະກາດສົງຄາມກັບພວກມຶງ. ປະກາດສົງຄາມໄດ້ ຟັງດີໆໄດ້ພີ່ນ້ອງ. ໃຫ້ມຶງຂົນກັນມາ ໃຫ້ມຶງແຫ່ກັນມາ ໃຫ້ມຶງໄປເລຍດາກກັນຫຼາຍໆ ຫູຂີ້ທູດຈົນກ້ຽງ ມຶງໄປເລຍນະ ໄປໂລດ. ຂ້າພະເຈົ້າບໍ່ໄດ້ເວົ້າດີກັບພວກໝານີ້ ຂ້າພະເຈົ້າບໍ່ມີມິດກັບພວກນີ້. ແມ່ນແຫຼະ ມັນຫາຊົນຢູ່ນຳວັດ ຫາກິນຕາມວັດ ຫາເລຍໄລຕາມວັດ ຫາສ້າງຄວາມແຕກແຍກໃນວັດ. ຄົນວັດແຮ່ງໄດ້ຜິດກັນ ແຕ່ກ່ອນມັນສ້າງເລື່ອງແຕກແຍກໃນວັດ. ບັກໜ້າແຫຼມ ບັກໜ້າຈືດ ມັນທຳທ່າຜິດກັນ. ມັນທຳທ່າຜິດກັນ ຂຶ້ນກວ້ານຂຶ້ນສານ ຈົນຂ້າພະເຈົ້າຕິດຂຶ້ນສານຍ້ອນກັບບັກໜ້າຈືດນັ້ນແຫຼະ. ພວກບັກໜ້າຈືດນັ້ນແຫຼະ ມັນສ້າງເລື່ອງ ລະຄອນ ລະຄອນສ້າງເລື່ອງ. ບັກໜ້າຈືດຂຶ້ນສານກັນ ສຸດທ້າຍຂ້າພະເຈົ້າຈັບໄດ້ ມັນແລ່ນເມືອເມືອງລາວ. ໂອ້ ບັກໜ້າຈືດ ບັກໜ້າຈືດ ອົງດຸຍອົງເດືອກ. ມັນເປັນອົງດຸຍອົງເດືອກໄດ໋ ບັກໜ້າຈືດນັ້ນເດີ. ຈຳພໍພີ່ນ້ອງ ນັ້ນແຫຼະພີ່ນ້ອງ ໃຫ້ຄິດເອົາພີ່ນ້ອງເອີຍ. ພວກມັນສ້າງຄວາມແຕກແຍກ ພວກມັນສ້າງເລື່ອງຂຶ້ນມາ ໃຫ້ພວກເຮົານີ້ກຽດຊັງກັນ ໃຫ້ພວກເຮົານີ້ຜິດກັນ ໃຫ້ພວກເຮົານີ້ຂັດແຍ່ງກັນ. ອັນນີ້ແມ່ນແຜນການຂອງລາວແດງເບິດພີ່ນ້ອງ ຂ້າພະເຈົ້າຈັບໄດ້. ດັ່ງນັ້ນ ຂໍໃຫ້ພີ່ນ້ອງລາວທົ່ວໂລກ ພີ່ນ້ອງລາວທົ່ວໂລກ ຂໍກຳລັງໃຈ. ບັກພູໂຂງ ມຶງມາໂລດເດີ ວັນທີ 11 ເດີ ຖ້າມຶງມາໂລດເດີ ກູຕຽມຢຽບແໜ້ນໆ ກູປັກຫຼັກສູ້ມຶງ. ໃຫ້ມຶງຂົນກັນມາວໍຊິງຕັນ ຂົນກັນມາ. ມຶງຢຽບເຂົ້າມາໂລດ ວັດເທບບັນດົນ ມຶງຢຽບເຂົ້າມາໂລດ. ກູຈະປົກປ້ອງກຽດສັກສີຂອງຄົນລາວ. ກູຈະສູ້ເພື່ອຄວາມຍຸຕິທຳ. ລັດຖະບານຂອງມຶງເປັນລັດຖະບານໂຈນ, ມຶງເປັນຕົວແທນໂຈນ, ມຶງເປັນຜະເດັດການ, ມຶງເປັນຄອມມິວນິດ, ມຶງເປັນຄົນຄາດຕະກອນ, ຫຸ້ນເຊີດຄາດຕະກອນ, ມຶງບໍ່ຕ້ອງມາອ້າງ. ຂ້າມນ້ຳຂອງມຶງບໍ່ໄດ້ຊ່ອຍ, ມຶງຍິງ, ມຶງຂ້າ, ມຶງແກງ, ມຶງໃສ່ຢາເບື່ອ, ມຶງສ້າງຄວາມແຕກແຍກ, ມຶງມາວຸ່ນວາຍ. ພວກຜີປອບທູດວໍຊິງຕັນ ມຶງຢ່າມາຢຽບ. ແຕ່ວ່າພວກວັດລາວານ ແຫ່ແຫນແຜ່ນກັ້ງນ້ຳທູດ ຄະນະເພິ່ນນັ້ນແຫຼະ ໃຫ້ໃບຍ້ອງຍໍອຶກກະທຶກນຶກນອງຢູ່ຫັ້ນນະ. ເພິ່ນຢາກໃຫ້ໃບຍ້ອງຍໍວັດເທບບັນດົນນີ້ນະ, ຄູບາກໍບໍ່ກ້າເອົາເດ້. ຄູບາວັດເທບບັນດົນບໍ່ກ້າເອົາໃບຍ້ອງຍໍເດ້, ບໍ່ກ້າໄປຮ່ວມກອງປະຊຸມເດ້ພີ່ນ້ອງ, ບໍ່ກ້າເດ້. ບໍ່ມີຄູບາອົງໃດກ້າ, ມາໃໝ່ຫຼືມາເກົ່າກໍບໍ່ກ້າໄປ. ໃຫ້ຄິດເອົາແຫຼະ. ອັນນີ້ແຫຼະພີ່ນ້ອງ, ຄິດດີໆ. ແມ່ນ ສົມຊາຍ. ພະກະບໍ່ພະ ທະຫານກະບໍ່ແມ່ນພະດອກ ແທ້ດອກ ເອົາມັນມໍລະນະໄປເລີຍ. ເອົາມັນ ຄົນຮູ້ຈັກແລ້ວນະ ຜີມັນຢ້ານແສງສະຫວ່າງ ພີ່ນ້ອງ ຜີມັນຢ້ານຄວາມຈິງ. ປະກາດຄົນລາວທົ່ວໂລກ ພີ່ນ້ອງ ຜູ້ໃດບໍ່ເຫັນນຳຄອມມິວນິດ ຢູ່ຂ້າງຂ້າພະເຈົ້າ. ຜູ້ໃດຢາກໄປນຳຄອມມິວນິດ ໄປໂລດ ເລຍຈົນກົ້ນມັນກ້ຽງກໍໄດ້ ບໍ່ໄດ້ວ່າຫຍັງ. ໄປ ແຕ່ມັນຊິມາແຊກແຊງວັດທີ່ເຮົາສ້າງຂຶ້ນມານີ້ນະ ວັດທີ່ເຮົາອຸປະຖຳປະຖາກຂຶ້ນມານີ້ນະ. ພີ່ນ້ອງຄິດວ່າວັດນີ້ນະ ສະຖານທູດວ່າມາສ້າງວັດ ວັດອົບພະຍົບເດ້ພີ່ນ້ອງເອີຍ. ກີບ 1 ສະຕາງໃດ ໂດລາໃດ ກໍແມ່ນຂອງອົບພະຍົບ ເຫື່ອແຮງຈິດໃຈ ບຸນທານຂອງຄົນລາວອົບພະຍົບ. ບໍ່ແມ່ນຕີສອງໜ້າ ຕີສອງໜ້າ ທີ 2 ທັນວາກໍເອົາ ວັນອົບພະຍົບລອຍນ້ຳຕາກໍເອົາ ເອົາເບິດ ກູເອົາເບິດ ກູລູກດຽວ ກູຫອບເອົາເບິດ ກູເຊີນທູດມາງານ ເພິ່ນຊິຈັດຍິ່ງໃຫຍ່ ເຊີນທູດມາງານ. ມັນມາງານ ມັນມາສັງສັນງານຜ່ານມານັ້ນແຫຼະ ມັນລັກໄປຫາກັນ ມັນລັກໄປຫາກັນ ມັນຕີສອງໜ້າ. ພວກຕີສອງໜ້ານີ້ເບິ່ງເດີ ໜ້າໄວ້ຫຼັງຫຼອກ ພີ່ນ້ອງ ມັນຕີສອງໜ້າ ໜ້າໄວ້ຫຼັງຫຼອກ. ຢ່າຊິມີສັດທາກັບພວກມັນ ຢ່າຊິເຊື່ອໝັ້ນມັນ. ຄົນປະເພດນີ້ກິນແຮງງານໝູ່ ພີ່ນ້ອງ ສວຍໂອກາດ ພີ່ນ້ອງ ເອົາໜ້າໂຕເອງ ເຫັນແກ່ໂຕເອງ ຄວາມເຫັນແກ່ໂຕເອງນຳພາໄປສູ່ຄວາມຫາຍະນະ ພີ່ນ້ອງ. ໃຫ້ຈຳເອົາໄວ້ ພີ່ນ້ອງ ພວກເຫັນແກ່ໂຕເອງ ເລື່ອງບ້ານເລື່ອງເມືອງເລື່ອງຫຍັງກໍຕາມ ສະໄໝກ່ອນ ສະໄໝພະນັກລາວ ພວກເຫັນແກ່ໂຕເອງຕາຍເບິດແລ້ວ ພີ່ນ້ອງ. ຍ້ອນຫຍັງ? ບາບ. ດັ່ງນັ້ນ ໃນອາເມລິກາ ໃນການາດາ ໃນທົ່ວໂລກ ໃຫ້ມີສະຕິ. ເມື່ອໃດພວກມັນບໍ່ຍອມຮັບເວນກຳທີ່ມັນສ້າງໄວ້ ພວກເຮົາຈະບໍ່ດີກັບມັນ. ເມື່ອໃດມັນຍອມຈຳນົນ, ເມື່ອໃດມັນບອກວ່າລົ້ມເຫຼວ, ເມື່ອໃດມັນຍອມຮັບວ່າຜິດພາດ, ເມື່ອໃດມັນຂໍໂທດເປັນທາງການ, ອັນນັ້ນຈະຄ່ອຍເວົ້າ, ຈະຄ່ອຍເວົ້າກັນໃໝ່. ລາວກັບລາວນີ້ ມັນຊິເປັນລາວກໍຕາມ, ມັນຊິເປັນພີ່ນ້ອງກໍຢ່າ, ມັນຊິແມ່ນລູກປ້າລູກລຸງ ມາເປັນທູດນີ້ນະ, ຊິມາຫາຂ້າພະເຈົ້ານີ້ນະ, ຂ້າພະເຈົ້າບໍ່ຮັບ, ບໍ່ເອົາ, ບໍ່ສັນລະເສີນ, ບໍ່ຍິນດີ. ນີ້ຄືຄວາມເດັດຂາດຂອງຂ້າພະເຈົ້າ. ເກີດມາໃນຊາດນີ້ແມ່ນໄດ້ຮັບຜົນກະທົບຈາກພວກລາວແດງ, ໄດ້ຮັບຜົນກະທົບຈາກພວກຄອມມິວນິດນີ້ ທຳລາຍຊາດ, ທຳລາຍແຜ່ນດິນ, ຂາຍຊາດ, ຂາຍແຜ່ນດິນໃຫ້ຕ່າງຊາດ. ນີ້ ດັ່ງນັ້ນພວກທ່ານບໍ່ຕ້ອງສົນໃຈນຳມັນ. ພວກໂຈນ, ພວກປຸ້ນຊາດ, ພວກທໍລະລາດ, ດຽວນີ້ພາກັນຂາຍຊາດ. ຜູ້ໃດກໍເຫັນແກ່ພີ່ນ້ອງໄດ້ນັ້ນໄດ້ນີ້, ໄດ້ກິນໄດ້ຢາກ, ໄດ້ຂາຍຊາດກິນ. ພວກທ່ານຄິດວ່າຂາຍຊາດກິນມີຄວາມສຸກບໍ່? ພີ່ນ້ອງເຈົ້າໄດ້ກິນແລ້ວວ່າດີບໍ່? ພີ່ນ້ອງເຈົ້າໄດ້ແລ່ນນຳພວກໝາພານຂາຍຊາດແລ້ວວ່າດີບໍ່? ວ່າຊະບໍ່ເປັນຢູ່ນີ້ກໍ ຄັນຢາກລວຍກໍຊິຍາກຫຍັງ? ໄປຄ້າຢາເສບຕິດນຳເຂົາຫັ້ນເດ້. ລວຍຢູ່ດອກ ໄປຄ້າຢາເສບຕິດ ໄປຕິ, ໄປເປັນໂຈນນຳເຂົາຕິ. ມາຢູ່ເມືອງນີ້ແລ້ວກໍໄປເປັນໂຈນກໍໄດ້ ຄັນຢາກລວຍນະ ໄປໂລດເດີ. ແຕ່ຂ້າພະເຈົ້າບໍ່ເອົາ, ຂ້າພະເຈົ້າບໍ່ຮັບ, ຂ້າພະເຈົ້າບໍ່ຍອມທີ່ຈະໄປເປັນໂຈນເພື່ອຢາກລວຍນັ້ນນະ, ເພື່ອເຫັນແກ່ໂຕເອງນັ້ນນະ. ຂ້າພະເຈົ້າຊິກິນປາແດກ ຂ້າພະເຈົ້າກໍຍອມ, ຊິຍາກຈົນ ຂ້າພະເຈົ້າກໍຍອມ. ຂ້າພະເຈົ້າບໍ່ຍອມເປັນໂຈນເດ້. ຂ້າພະເຈົ້າບໍ່ຍອມໄປຂີ້ຄົດຂີ້ໂກງກັບພວກນີ້ເດັດຂາດ. ຂ້າພະເຈົ້າຮັບບໍ່ໄດ້. ດັ່ງນັ້ນພີ່ນ້ອງເອີຍ, ຄົນລາວທັງເບິດທົ່ວໂລກນີ້ນະ ໃຫ້ຕື່ນຊະເດີ. ຄຳຕອບຂອງຍາເອື້ອຍແມ່ກົງຕອບຂ້າພະເຈົ້າມາແລ້ວທາງເຟສບຸກ. ຂ້າພະເຈົ້າຈະເວົ້າອອກອາກາດ ຫຼືວ່າບໍ່ຢາກອອກອາກາດ? ລາວບອກຂ້າພະເຈົ້າວ່າ ລາວເຂົ້າໄປແທ້ສະຖານທູດ, ລາວຮັບວ່າເຂົ້າໄປແທ້ເນາະ. ເອີ.